ແຂວງຜົ້ງສາລີ ສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2569 ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະມາເຖິງນີ້, ແຂວງຜົ້ງສາລີໄດ້ຈັດພິທີສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2569 ເນື່ອງໃນໂອກາດດັ່ງກ່າວຂຶ້ນໃນວັນທີ 10 ເມສາ 2026 ຢູ່ທີ່ສຳນັກງານປົກຄອງແຂວງ, ຊຶ່ງໄດ້ຮັບກຽດເຂົ້າຮ່ວມພິທີໂດຍທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີບັນດາທ່ານການນຳແຂວງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນ. ຊຶ່ງພິທີແມ່ນເລີ່ມຕົ້ນດ້ວຍການສູດມົງຄຸນ ເພື່ອເປັນສິລິມົງຄຸນ ແລະ ເສີມບາລະມີໃຫ້ແກ່ຄະນະນຳພັກລັດຂອງແຂວງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ. ພ້ອມນີ້ກໍໄດ້ມີພິທີຕັກບາດຢາດນ້ຳ, ຊຶ່ງການໃສ່ບາດຖວາຍສັງຄະທານໃຫ້ແກ່ພະສົງຄັ້ງນີ້ ກໍແມ່ນຮີດຄອງປະເພນີທີ່ດີງາມຂອງຄົນລາວ ທີ່ເຄີຍປະຕິບັດມາແຕ່ດຶກດຳບັນ, ກໍເພື່ອອຸທິດບຸນກຸສົນໃຫ້ແກ່ບັນພະບຸລຸດທີ່ໄດ້ອຸທິດຕົນໃນພາລະກິດຕໍ່ສູ້ກູ້ຊາດ, ທັງເປັນການສ້າງບຸນກຸສົນ ແລະ ແຜ່ສ່ວນກຸສົນໃຫ້ກັບຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວໃຫ້ຮັບຮູ້ ແລະ ມາຕ້ອນຮັບຈັບຈູມເອົາ. ພ້ອມນີ້ກໍເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ບູຮານນະການ, ທັງເປັນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາທີ່ເຄີຍສືບທອດກັນມາ ໃຫ້ຢູ່ຄຽງຄູ່ກັບຊາວລາວທີ່ເກີດໃໝ່ໃຫຍ່ລຸນ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວໃຫ້ມີຄວາມຍືນຍົງຕະຫຼອດໄປ, ທັງສະແດງໃຫ້ເຫັນເຖິງເອກະລັກຮີດຄອງປະເພນີ, ມູນເຊື້ອວັດທະນະທຳອັນດີງາມຂອງຊາດລາວ. ຈາກນັ້ນໄດ້ມີພິທີບາສີສູ່ຂວັນເພື່ອອະນຸລັກ, ຮັກສາ ແລະ ເສີມຂະຫຍາຍວັດທະນະທຳ ຮີດຄອງປະເພນີອັນດີງາມຂອງຄົນລາວ ເພື່ອເປັນການເຕົ້າໂຮມຄວາມສາມັກຄີ, ສ້າງຄວາມໃກ້ຊິດເຊິ່ງກັນແລະກັນ, ທັງຊົມເຊີຍຜົນສຳເລັດຂອງທຸກຄົນທີ່ໄດ້ມາຈາກໝາກຜົນແຫ່ງຄວາມສາມັກຄີ, ບຸກບືນພະຍາຍາມເຮັດສຳເລັດໜ້າທີ່ອັນໜັກໜ່ວງ ແຕ່ມີກຽດສະຫງ່າໃນໄລຍະທີ່ຜ່ານມາ ແລະ ອວຍພອນໃຫ້ມີໂຊກມີໄຊໃນຕະຫຼອດປີໃໝ່ ພ.ສ. 2569. ພາຍຫຼັງສຳເລັດພິທີທາງສາສະໜາແລ້ວ ກໍໄດ້ຮັບຟັງການເລົ່າປະຫວັດຄວາມເປັນມາຂອງບຸນປີໃໝ່ລາວ. ໃນໂອກາດອັນສະຫງ່າລາສີນີ້, ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ໄດ້ຂຶ້ນກ່າວຄຳເຫັນ ແລະ ອວຍພອນໄຊອັນປະເສີດ ເນື່ອງໃນໂອກາດປີໃໝ່ລາວໃຫ້ແກ່ບັນດາຄະນະນຳ, ພະນັກງານ ແລະ ປະຊາຊົນບັນດາເຜົ່າ ທີ່ດຳລົງຊີວິດຢູ່ແຂວງຜົ້ງສາລີ. ໃນໂອກາດອັນເປັນສິລິມົງຄຸນ ຕ້ອນຮັບປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ຂ້າພະເຈົ້າຂໍສົ່ງຄຳອວຍພອນໄຊອັນປະເສີດມາຍັງການນຳພັກລັດ, ການນຳອາວຸໂສ, ບຳນານ, ພະນັກງານລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ບັນດາພີ່ນ້ອງປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ, ຈົ່ງມີຄວາມຢູ່ເຢັນເປັນສຸກ, ປາສະຈາກໂລກໄພໄຂ້ເຈັບ ແລະ ຈົ່ງພ້ອມກັນສະຫຼອງປີໃໝ່ລາວ ດ້ວຍຄວາມເບີກບານມ່ວນຊື່ນ, ມີໂຊກ, ມີໄຊ ແລະ ມີຄວາມສະຫງົບປອດໄພທຸກປະການ. ສຸດທ້າຍນີ້, ຂ້າພະເຈົ້າຂໍປະກາດເປີດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ແຂວງຜົ້ງສາລີຂຶ້ນຢ່າງເປັນທາງການ. ຂໍໃຫ້ການຫຼິ້ນບຸນປີໃໝ່ປີນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພທຸກປະການ. ຂໍຂອບໃຈ. ພ້ອມນີ້ໃນພິທີຍັງໄດ້ຈັດການມ່ວນຊື່ນຟ້ອນລຳວົງສາມັກຄີຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງຄົນລາວເຮົາ ດ້ວຍບັນຍາກາດເບີກບານມ່ວນຊື່ນ.